ນີ້ພວກເຮົາຈະມານຳສະເໜີກ່ຽວກັບການແທກຄວາມດັນເລືອດ. ຈຸດປະສົງ ເພື່ອຮູ້ປະລິມານຂອງເລືອດໃນຮ່າງກາຍ, ເພື່ອຮູ້ວ່າເປັນພະຍາດຄວາມດັນເລືອດສູງ ຫຼື ຕ່ຳ. ວິທີເຮັດ ຕາມປົກກະຕິຈະກຳນົດເອົາສອງຂັ້ນຕອນຄື ແມັກຊິມາ ຫົວໃຈບີບຕົວ ແລະ ມິນິມາ ຫົວໃຈມາຍຕົວ. ໃຫ້ຄົນເຈັບນອນຢຽດແຂນອອກຊື່ ແລ້ວພັນຢູ່ລະຫວ່າງກາງຂອງຫົວໄຫຼ່. ຫາຂໍ້ພົ້ນສອກ ແລ້ວບີບລົມເຂົ້າຖົງລົມທີ່ພັນແຂນຢູ່ນັ້ນ ຈົນເຂັ້ມຂຶ້ນຮອດເລກ 200 ຈຶ່ງເຊົາບີບຄ່ອຍໆ ແລ້ວປ່ອຍລົມອອກໃຫ້ເຂັມມັນຄ່ອຍໆລົງຕາມກົງເຕີ ແລະ ໃສ່ຫູຟັງທີ່ຫູທັງສອງເບື້ອງ ໂດຍມີເບື້ອງອັບສຽງນັ້ນແປະລົງໃສ່ບ່ອນທາງກາງຂໍ້ພັບແຂນສອກນັ້ນ ແລ້ວຟັງສຽງຂອງເລືອດເຕັ້ນ ມັນດັງທຳອິດຢູ່ຊື່ເລກໃດ ແລະ ສຸດທ້າຍເຊົາດັງຢູ່ທີ່ເລກໃດ ແລ້ວຈຶ່ງອ່ານອອກເປັນຜົນອອກມາ. ສົມມຸດວ່າມັນດັງທຳອິດຊື່ເລກ 120 ແລະ ສຸດທ້າຍມັນເຊົາຢູ່ເລກ 80 ກໍອ່ານຜົນວ່າ 120/80 ມິລິບາລອດ ຫຼືວ່າ 12/8 ຊັງຕີແມັດບາລອດ ຫຼືວ່າ 160/110 ມິລິບາລອດ ຫຼືວ່າ 16/11 ຊັງຕີມິລິບາລອດ. ອຸປະກອນຕ້ອງມີ: ໜຶ່ງ ເຄື່ອງວັດແທກຄວາມດັນເລືອດ, ສອງ ຫູຟັງ. ຄວາມດັນເລືອດປົກກະຕິຂອງຄົນເຮົາມີດັ່ງນີ້: ຕົວທາງເທິງ ແມັກຊິມາ ເທົ່າກັບ 120, ຕົວທາງລຸ່ມ ມິນິມາ ເທົ່າກັບ 90 ເຊິ່ງອ່ານຜົນວ່າ 120/90 ມິລິບາລອດ ຫຼືວ່າ 12/9 ຊັງຕີແມັດມິລິບາລອດ. ໄລ່ຕາມອາຍຸ, ອາຍຸຫຼາຍກວ່າ 45 ປີຂຶ້ນໄປ, ຄວາມດັນເລືອດຈະສູງກວ່າ 150 ມິລິບາລອດຂຶ້ນໄປ. ອາຍຸນ້ອຍກວ່າ 60 ປີຂຶ້ນໄປ, ຈະໄລ່ເອົາແຕ່ 160 ມິລິບາລອດລົງມາ. ຄວາມດັນເລືອດສູງກວ່າ 180/90 ມິລິບາລອດລົງຂຶ້ນໄປ. ຄວາມດັນເລືອດຕ່ຳກວ່າ 90/60 ມິລິບາລອດລົງມາ. ຄວາມດັນເລືອດຂອງເດັກນ້ອຍ 70/40 ຫຼື 7/4. ຄວາມດັນເລືອດໜີບກັນເທົ່າກັບ 100/90 ຫຼື 160/150 ສະແດງວ່າອີກບໍ່ດົນຈະເສຍຊີວິດ. ສົມທຽບລະຫວ່າງບາລອດ ກຳມະຈອນ ການຫັນໃຈ ໃນກໍລະນີບໍ່ມີບາລອດແທກ. ອຸນຫະພູມ 36 ອົງສາ ຈະເທົ່າກັບ 70 ເທື່ອຂອງກຳມະຈອນ ແລະ ຈະເທົ່າກັບ 16 ເທື່ອຂອງການຫັນໃຈ. ອຸນຫະພູມ 37 ອົງສາ ຈະເທົ່າກັບ 80 ເທື່ອຂອງກຳມະຈອນ ແລະ ຈະເທົ່າກັບ 18 ເທື່ອຂອງການຫັນໃຈ. ອຸນຫະພູມ 38 ອົງສາ ຈະເທົ່າກັບ 90 ເທື່ອຂອງກຳມະຈອນ ແລະ ຈະເທົ່າກັບ 20 ເທື່ອຂອງການຫັນໃຈ. ອຸນຫະພູມ 39 ອົງສາ ຈະເທົ່າກັບ 100 ເທື່ອຂອງກຳມະຈອນ ແລະ 25 ເທື່ອຂອງການຫັນໃຈ. ອຸນຫະພູມເທົ່າກັບ 40 ອົງສາ ຈະເທົ່າກັບ 120 ເທື່ອຂອງກຳມະຈອນ ແລະ ຈະເທົ່າກັບ 30 ເທື່ອຂອງການຫັນໃຈ. ການຫັນໃຈປົກກະຕິ ເດັກເກີດໃໝ່ຫັນໃຈ 30 ຫາ 60 ເທື່ອຕໍ່ນາທີ, ເດັກ 1 ຫາ 2 ປີຫັນໃຈ 25 ເທື່ອຫາ 30 ເທື່ອຕໍ່ນາທີ, ເດັກ 1 ຫາ 3 ປີຫັນໃຈ 20 ເທື່ອຫາ 25 ເທື່ອຕໍ່ນາທີ, ຜູ້ຍິງໃຫຍ່ຫັນໃຈ 18 ເທື່ອຫາ 20 ເທື່ອຕໍ່ນາທີ, ຜູ້ຊາຍໃຫຍ່ຫັນໃຈ 16 ເທື່ອຫາ 18 ເທື່ອຕໍ່ນາທີ. ແຕ່ຖ້າຫາກວ່າຫັນໃຈຫຼາຍກວ່າ 40 ເທື່ອຕໍ່ນາທີ ຫຼື ນ້ອຍກວ່າ 8 ເທື່ອຕໍ່ນາທີ ຈັດວ່າຢູ່ໃນຂັ້ນອັນຕະລາຍ.